ຂ່າວທີ່ມາແຮງທີ່ສຸດໃນໂຊຊຽວຂອງລາວໃນມື້ວານນີ້ ແນ່ນອນກໍຄືເລື່ອງຂອງການໂຈນບຸກປຸ້ນຮ້ານຄຳ ເຊິ່ງວ່າເປັນເຫດການອຸກອາດທີ່ສັງຄົມກຳລັງຈັບຕາ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຫດການທີ່ວ່າເປັນເຫດການໃຫຍ່ທີ່ເກີດຂຶ້ນໃນມື້ວານນີ້, ແຕ່ວ່າທາງລາຍການຂອງເຮົາຍັງບໍ່ໄດ້ນຳສະເໜີ ເນື່ອງຈາກວ່າຂໍ້ມູນມັນຍັງບໍ່ຊັດເຈນ ແລ້ວກໍຍັງບໍ່ທັນມີການຢືນຢັນຈາກເຈົ້າໜ້າທີ່, ສະນັ້ນຈຶ່ງບໍ່ກ້າທີ່ຈະນຳສະເໜີໄປ. ຈົນມາຮອດມື້ນີ້ເນາະ ຄວາມຄືບໜ້າກໍຍັງບໍ່ຄ່ອຍມີປານໃດ, ແຕ່ວ່າຂໍ້ມູນກໍ ສ່ຳເດີມເນາະ ກໍຄືພະຍາຍາມທີ່ຈະອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນ, ກໍຄືມັນເກີດເຫດການໂຈນປຸ້ນຮ້ານຄຳຢູ່ທີ່ເມືອງນານ ແຂວງຫຼວງພະບາງ ກໍຄືຢູ່ທາງພາກເໜືອເນາະ, ກາຍເປັນຂ່າວທີ່ສັງຄົມກຳລັງຈັບຕາ, ເພາະວ່າກ່ອນໜ້ານີ້ມັນມີຄະດີໃຫຍ່ທີ່ວ່າເກີດຂຶ້ນທີ່ແຂວງສະຫວັນນະເຂດ ກໍຄືການປຸ້ນຮ້ານຄຳ ທີ່ເປັນໂຈນມືອາຊີບທີ່ມານຳກັນຫ້າຫົກຄົນເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນມາຈັບຕາຄະດີນີ້ວ່າຈະ ຊ້ຳຮອຍຕົວນັ້ນບໍ່, ເພາະວ່າຂອງແຂວງສະຫວັນນະເຂດໃນປັດຈຸບັນກໍຍັງບໍ່ສາມາດທີ່ຈະນຳຈັບ ແລະກໍບໍ່ເຫັນມີຄວາມຄືບໜ້າຫຍັງເລີຍເນາະ, ກໍເລີຍວ່າເຮັດໃຫ້ຫຼາຍຄົນກຳລັງຈັບຕາເຫດການໃໝ່ທີ່ວ່າມັນເກີດຂຶ້ນ, ກໍຄືວ່າລະກ່ອນໜ້ານີ້ເນາະ ເກີດຂຶ້ນທີ່ສະຫວັນນະເຂດ ກໍຍັງບໍ່ເຫັນຄວາມຄືບໜ້າ, ເຊິ່ງວ່າບໍ່ໄດ້ດັງສະເພາະແຕ່ໃນບ້ານເຮົາເນາະ, ຕ່າງປະເທດກໍຈັບຕາຄືກັນ. ຄືທາງລາຍການຂອງເຮົາເຫັນຂ່າວແຕ່ວານນີ້ແຫຼະ, ແຕ່ວ່າລາຍລະອຽດມັນຍັງມີໜ້ອຍ, ບວກກັບວ່າການຢັ້ງຢືນຈາກເຈົ້າໜ້າທີ່ຍັງບໍ່ເຫັນ ແລະກະຍັງບໍ່ກ້າທີ່ຈະເອົາລົງ, ເພາະວ່າມັນມີຂ່າວປອມ ແລ້ວກໍມີຂ່າວເກົ່າທີ່ວ່າເຂົາເຈົ້າເອົາມາປັ່ນຄ່ອນຂ້າງທີ່ຈະຫຼາຍເນາະ. ຄືເຫດການນີ້ມັນເກີດຂຶ້ນໃນຕອນບ່າຍຂອງວັນທີ 25 ກັນຍາ ປີ 2025 ໂຈນໜຸ່ມເນາະ ຈຳນວນສອງຄົນ ກໍຄືມາພ້ອມກັບອາວຸດສົງຄາມຄົບມື ແລ້ວກໍບຸກປຸ້ນຮ້ານຄຳ ຢູ່ບ້ານສີມຸງຄຸນ ເມືອງນານ ແຂວງຫຼວງພະບາງ ຢ່າງອຸກອາດເນາະ. ເຫດການມັນເກີດຂຶ້ນໃນເວລາກາງເວັນແສກໆເນາະ, ເຊິ່ງວ່າລັກສະນະຂອງການກໍ່ເຫດ ກໍຄືໂຈນສອງຄົນນຳໃຊ້ລົດຈັກເປັນຍານພາຫະນະເດີນທາງເຂົ້າມາທີ່ຮ້ານຄຳ ເພື່ອທີ່ຈະກໍ່ເຫດ ແລະກໍເພື່ອທີ່ຈະໃຊ້ໃນການຫຼົບໜີເນາະ. ກໍຄືເວລາທີ່ໂຈນມາຮອດໜ້າຮ້ານຄຳ ກໍມີການກະກຽມຄວາມພ້ອມໂດຍການຫັນຫົວລົດອອກທາງທາງໃຫຍ່ ກໍຄືເພື່ອທີ່ຈະໃຫ້ມັນສະດວກໃນການຫຼົບໜີ ຫຼັງຈາກທີ່ວ່າປຸ້ນຄຳ. ທີ່ຈິງນະ ພະນັກງານຖ້າເຮັດລັກສະນະແບບນີ້ ກໍຄວນຈະຕ້ອງໄດ້ເອະໃຈ ຫຼືວ່າກຽມຄວາມພ້ອມຮັບມືກັບເຫດການທີ່ວ່າມັນອາດຈະເກີດຂຶ້ນ ຫຼືວ່າອາດຈະປິດປະຕູໃຫ້ມັນທັນເນາະ. ຫຼັງຈາກທີ່ວ່າໂຈນນັ້ນເນາະ ໄດ້ຈອດລົດເປັນທີ່ຮຽບຮ້ອຍ, ໂຈນເນາະກໍເດີນທາງເຂົ້າມາໃນຮ້ານຢ່າງໃຈເຢັນ, ກໍຄືບໍ່ໄດ້ຟ້າວ ບໍ່ໄດ້ແບບວ່າຄືການປຸ້ນຮ້ານຄຳບ່ອນອື່ນໆ, ກໍຄືເຂົ້າມາຢ່າງໃຈເຢັນ ເໝືອນກັບວ່າມາທຳທ່າກວດກາຮ້ານ, ອາດຈະທຳທ່າເປັນເຈົ້າໜ້າທີ່ມາເບິ່ງຮ້ານ ຫຼືວ່າມາກວດກາຫຍັງສັກຢ່າງເນາະ, ເຊິ່ງວ່າທັງທີ່ຖືປືນຍາວເນາະ, ເຊິ່ງວ່າມັນບໍ່ແມ່ນປືນສັ້ນໆ, ໜ້າຈະແມ່ນພວກເຊກາເຊ ຫຼືບໍ່ກໍອາກ້າເນາະ, ເຊິ່ງວ່າໃນບ້ານເຮົາມັກໃຊ້ລັກສະນະແບບນີ້. ກໍຄືແນ່ນອນລະ ເບິ່ງຈາກກ້ອງວົງຈອນປິດ ກໍຄືປາກົດວ່າມີພະນັກງານທີ່ຢູ່ໃນຮ້ານທີ່ຢູ່ກັບໂຈນ ກໍຄືໜຶ່ງຄົນທີ່ວ່າໜ້າຈະເປັນພະນັກງານຂອງຮ້ານຄຳ, ຄົນໜຶ່ງທີ່ວ່າຄອຍເປີດປະຕູໃຫ້ກັບລູກຄ້າເຂົ້າອອກ, ແຕ່ວ່າເປີດປະຕູໃຫ້ໂຈນພ້ອມ, ກໍຄືໂຈນເຂົ້າມາເນາະ, ກໍຄືລູກຄ້າປົກກະຕິທົ່ວໄປ, ແຕ່ວ່າຖືປືນມາພ້ອມ ແລ້ວກໍຕົກຢູ່ໃນອັນຕະລາຍເນາະ, ເພາະວ່າໂຈນໄດ້ມີການຂົ່ມຂູ່ ແລ້ວກໍມີການຊຸກໄປມາຢູ່ເນາະ, ກໍຄືແບບວ່າຕົກຢູ່ໃນອັນຕະລາຍລະ. ໜ້າຈະເປັນພະນັກງານ ຊິວ່າຫຍັງນະ ເກີດມີການຂົ່ມຂູ່ພະນັກງານຄົນນັ້ນເນາະ, ໜ້າຈະ ຫຼັງຈາກນັ້ນລາວໜ້າຈະຮູ້ໂຕແລ້ວວ່າຮ້ານກຳລັງຈະຖືກປຸ້ນເນາະ, ຫຼັງຈາກນັ້ນໜ້າຈະມີການໂວຍວາຍ ຫຼືວ່າໜ້າຈະມີການໂຕ້ຖຽງກັນໄປມາ, ເພາະວ່າໃນກ້ອງວົງຈອນປິດມັນບໍ່ເຫັນ, ກໍຄືໂຈນກໍຟ້າວເນາະ. ຫຼັງຈາກນັ້ນກໍຄືລົງມືກໍ່ເຫດທັນທີ ໂດຍການໃຊ້ທ້າຍປືນຍາວນະ ທຸບໄປທີ່ແກ້ວຂອງຕູ້ຄຳເນາະ, ກໍຄືທຸບດ້ານເທິງ. ຫຼັງຈາກນັ້ນເນາະ ຄົນຮ້າຍກໍ່ເຫດກໍຄືກວາດເອົາຄຳຈຳນວນໜຶ່ງ, ເຊິ່ງຍັງບໍ່ສາມາດທີ່ຈະລະບຸໄດ້ວ່າຄວາມເສຍຫາຍທີ່ມັນເກີດຂຶ້ນ ຫຼືວ່າໂຈນທີ່ວ່າໄດ້ຄຳໄປ ບໍ່ຮູ້ວ່າໄດ້ໄປຫຼາຍສ່ຳໃດເນາະ. ເຊິ່ງວ່າລັກສະນະການກໍ່ເຫດກໍຄືໜ້າຈະເປັນຄົນໃນພື້ນທີ່ເນາະ, ຄືຄົນທີ່ຮູ້ຈັກ ຄົນທີ່ເຄີຍມາຮ້ານນັ້ນຢູ່ແລ້ວ, ໜ້າຈະເປັນລັກສະນະແບບນັ້ນ, ເພາະມັນບໍ່ໜ້າຈະເປັນມືອາຊີບໃນການປຸ້ນເນາະ, ກໍຄືແບບວ່າຄ່ອນຂ້າງທີ່ຈະເກະໆກັງໆ ສຳລັບການປຸ້ນ, ໜ້າຈະເປັນຄົນໃນພື້ນທີ່ຫຼາຍກວ່າ. ເບິ່ງລັກສະນະໂຈນຍັງມີຄວາມລັງເລໃຈພໍສົມຄວນໃນການທີ່ຈະກໍ່ເຫດ, ເພາະວ່າການກໍ່ເຫດຄ່ອນຂ້າງທີ່ຈະຊັກຊ້າ. ຕອນເຂົ້າມາທຳອິດກໍຄືແບບມາທຳທ່າດ້ອມໆມອງໆ, ແຕ່ວ່າຍັງບໍ່ໄດ້ມີການກໍ່ເຫດ. ຫຼັງຈາກທີ່ວ່າພະນັກງານໂວຍວາຍ, ຫຼັງຈາກນັ້ນຈຶ່ງໄດ້ລົງມືກໍ່ເຫດນະ. ມັນສະແດງໃຫ້ເຫັນເຖິງຄວາມບໍ່ເປັນມືອາຊີບຂອງໂຈນເນາະ, ເຊິ່ງວ່າມັນແຕກຕ່າງຈາກການປຸ້ນຮ້ານຄຳທີ່ແຂວງສະຫວັນນະເຂດ, ເຊິ່ງວ່າເປັນຂັ້ນເປັນຕອນ ແລ້ວກໍເປັນລະບົບລະບຽບ ແບ່ງໜ້າທີ່ກັນຊັດເຈນເນາະ. ເຊິ່ງວ່າຫຼັງຈາກທີ່ວ່າໂຈນທັງສອງໄດ້ປຸ້ນຮ້ານຄຳແລ້ວ ກໍຄືໃຊ້ລົດຈັກຄັນເກົ່າຫຼົບໜີເນາະ, ກໍຄືຂັບຫຼົບໜີໄປ, ເຊິ່ງວ່າບໍ່ມີເຈົ້າໜ້າທີ່ຕຳຫຼວດສາມາດຈັບໄດ້ໃນເວລານັ້ນ, ກໍຄືຜ່ານໄປດ້ວຍດີ. ແລະ ບັດນີ້ເນາະ ຜ່ານມາຫຼາຍຊົ່ວໂມງ, ກໍຄືເຫດການມັນເກີດຂຶ້ນຕັ້ງແຕ່ຕອນທ່ຽງມື້ວານນີ້ເນາະ, ຕອນທ່ຽງຕອນບ່າຍມື້ວານນີ້ ຈົນມາຮອດຕອນນີ້ຍັງບໍ່ມີຄວາມຄືບໜ້າກ່ຽວກັບເລື່ອງຂອງການນຳຈັບໂຈນທັງສອງເນາະ, ເຊິ່ງວ່າຂໍ້ມູນມັນກໍມີພຽງແຕ່ເທົ່ານີ້. ຖ້າວ່າມັນມີຄວາມຄືບໜ້າເນາະ ກ່ຽວກັບຄະດີດັ່ງກ່າວ, ເຮົາຈະລາຍງານນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງຕື່ມ. ແຕ່ວ່າຕອນນີ້ຄະດີມັນ ຍັງຢູ່ໃນຂັ້ນຕອນຂອງເຈົ້າໜ້າທີ່ເນາະ ກໍຄື ຊິວ່າຈັ່ງໃດ ກໍຄືຍັງຢູ່ໃນຂັ້ນຕອນວ່າຊັ້ນຊະ ຍັງບໍ່ສາມາດທີ່ຈະນຳຈັບ ຫຼືວ່າຍັງບໍ່ມີເບາະແສ ຫຼືເພິ່ນອາດຈະມີເບາະແສ ແຕ່ວ່າເພິ່ນຍັງບໍ່ມີການລາຍງານອອກມາ ເພາະວ່າມັນຢູ່ໃນຊ່ວງຂອງການດຳເນີນຄະດີເນາະ. ອັນນີ້ກໍຈະ ຄັນວ່າເຜີຍແຜ່ຂໍ້ມູນມາຫຼາຍ ມັນອາດຈະເສຍຮູບຄະດີກໍໄດ້ເນາະ. ເຮົາມາເບິ່ງນຳກັນເນາະ ຈັບຕາຂ່າວນີ້ ເຮົາເຊື່ອວ່າຄົນທົ່ວສັງຄົມນີ້ຈັບຕາຢູ່ແລ້ວ ເລື່ອງຂອງຄະດີທີ່ວ່າມັນເກີດຂຶ້ນ ເພາະວ່າການປຸ້ນຮ້ານຄຳທີ່ເປັນຂ່າວໂດ່ງດັງຢູ່ທີ່ແຂວງສະຫວັນນະເຂດເນາະ ອັນນັ້ນຄົນຈັບຕາບັກຫຼາຍໆ ແຕ່ວ່າຜ່ານໄປຫຼາຍເດືອນແລ້ວເນາະ ກໍຄືຍັງບໍ່ມີວີ່ແວວ ແລະກະບໍ່ມີຂ່າວອີ່ຫຍັງອອກມາເລີຍ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນມາຈັບຕາຄະດີໃໝ່ເນາະ ຫຼັງຈາກທີ່ເຫັນຜົນງານຂອງຕຳຫຼວດຢູ່ສະຫວັນນະເຂດແລ້ວວ່າມັນບໍ່ໄດ້ເນາະ ກໍຄືມາຈັບຕາຄັ້ງໃໝ່ວ່າຜົນງານຂອງເຈົ້າໜ້າທີ່ຕຳຫຼວດທີ່ແຂວງຫຼວງພະບາງເນາະ ວ່າຈະເປັນແນວໃດ ວ່າຈະໄດ້ໄວ ຈະໃຊ້ເວລາເທົ່າໃດ ຫຼືວ່າຈະງຽບໄປເລີຍຄືກັບແຂວງສະຫວັນນະເຂດ ກະຍັງບໍ່ຮູ້ ຕ້ອງຈັບຕາໄປນຳກັນເນາະ. ໄປເບິ່ງ ດຽວເຮົາປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງ ເຊິ່ງວ່າຂໍ້ມູນຂ່າວນີ້ມັນມີໜ້ອຍເນາະ ສະນັ້ນເຮົາຈະປະມວນພາບທັງໝົດທີ່ວ່າມັນເກີດຂຶ້ນທີ່ເຮົາຫາໄດ້ມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ແລະກະຈະຈົບລາຍການຫຼັງຈາກທີ່ວ່າເບິ່ງວິດີໂອຈົບແລ້ວເນາະ. ຂໍຂອບໃຈສຳລັບການຕິດຕາມ. ວ່າເບິ່ງອັນເຂົາເອົາປຸ້ນຮ້ານນາງວິດນະ ເຂົາທັບເອົາເລີຍໂຕນີ້. ເຂົາໃສ່ ເອົາປືນໃສ່ເປົ້າມາ ເອົາປືນຈີ້ເອົາ. ເຂົ້າກໍໄດ້ ເຂົ້າໄປທາງບຸງກອງ ຈອດອອກພຸ້ນ ໄປທາງກວາງ ອອກໄປທາງອຸ່ນ ໄປທາງກຸງຫໍ ໄປທາງບ້ານຢາງໄດ້ໝົດ. ມັນລົງທາງນັ້ນ ໂອ້ ມັນໝົດ ແຕ່ວ່າມາທາງນີ້ໝົດເລີຍ ກໍຂຶ້ນລົງທາງ. ກໍຂຶ້ນລົງທາງມັນໄດ້ ແຕ່ວ່າໄປເລາະ ລົງຂຶ້ນກວາຍໄປໄທ ທາງນີ້ລົງໄປທາງນັ້ນ ໄປຕາມມັນຕົ້ນໄປເລີຍເດ້ ຢາກກິນເຂົ້າແຕ່ມັນຕົ້ນນຳຫ້ວຍ. ໂອ້ ເຕົາລົດໄປໄທ ໄປມັນມາກ່ອນນະ. ເຂົາມີໄວ້ ເອົາໂທລະສັບໄປຕິດນະ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.